ສະບາຍດີເດີ ສະບາຍດີ ໂດຍ ສະບາຍດີ ສະບາຍດີທັງນ້ອງສຸກ. ແມ່ນ ປັດຈຸບັນນີ້ອາຍຸຈັກປີແລ້ວນ້ອງລະ? 21 ປີ ອາຍຸ 21 ປີເນາະ. ເປັນຈັ່ງໃດມາຈັ່ງໃດມື້ນີ້ ຄືມື້ນີ້ອອກມາຖ່າຍຄລິບເນາະ? ໂສດ ບໍ່ມີຄົນລົມ ຢາກຫາຄົນລົມຫັ້ນນະ. ບໍ່ວ່າຜູ້ຈົບຜູ້ງາມກະໂສດ ເວົ້າແທ້ນີ້? ແມ່ນ. ບໍ່ໜ້າເຊື່ອ ຄິດຕົວະ FC ເອື້ອຍບໍ່ຈັກ? ບໍ່ ອີ່ຫຼີ. ຄືວ່າເນາະ ເຮົາກໍເປັນລາຍການແບບເປີດໃຈສາວໂສດຢູ່ແລ້ວເນາະ. ແມ່ນ ຄົນທີ່ມາຖ່າຍຄລິບຕ້ອງໂສດເທົ່ານັ້ນ. ແມ່ນ ໂສດ 100% ໂສດ 100% ໂສດ 100% ຢາກຖາມກ່ອນເນາະ ກ່ອນຊິວ່າເລື່ອງຄວາມໂສດ ຄືນ້ອງເຄີຍເປີດໃຈເນາະ? ໂດຍ. ເປັນຈັ່ງໃດ ຄົນລົມໄປໃສເບິດເລີຍ? ຢູ່ໆເພິ່ນກໍງຽບຫາຍໄປເລີຍ ບໍ່ໄດ້ມີຈັກຄົນ ບໍ່ໄດ້ມີຄົນລົມເລີຍ. ບາງຄົນກໍທັກມາແລ້ວກໍງຽບ. ມັນບໍ່ງຽບ ງຽບໄປດົນແລ້ວບໍ່ ຕັ້ງແຕ່ເປີດໃຈມານີ້? ແຕ່ດົນແລ້ວໃດ໋. ນ້ອງໂສດມານີ້ດົນປານໃດຊັ້ນ? ດົນແລ້ວ ຫຼາຍເດືອນແລ້ວໃດ໋. ໂອ້ ຫຼາຍເດືອນແລ້ວ. ແມ່ນ. ບໍ່ໜ້າເຊື່ອເນາະ. ແຕ່ກໍຕ້ອງເຊື່ອ ກໍສະແດງວ່າພັກໃຈມາດົນແລ້ວນີ້ເນາະ. ແມ່ນ. ມື້ນີ້ກໍຖືວ່າພ້ອມເນາະ. ເພິ່ນຄັນ ແມ່ນ. ມີໂອກາດກໍມາເປີດໃຈໃໝ່ເນາະ. ໂດຍ. ເພື່ອວ່າ FC ຊິເຂົ້າມາໂອ້ມາລົມເບິ່ງ. ແຕ່ໃນການເປີດໃຈນີ້ ຫາຄົນຄຸຍບໍ່ ຫຼືຫາຄູ່ຊີວິດ? ຫາຄົນຄຸຍ ຫາຄູ່ຊີວິດ ລົມໆກັນໄປກ່ອນ. ໂອ້ ມັດໃຈຄ່ອຍຕົກລົງກັນນຳຫຼັງ. ໂດຍ. ສະໄຕລ໌ແບບຜູ້ບ່າວຈີບຜູ້ສາວເນາະ. ແມ່ນ. ຈີບກັນໄປກັນມາ ຕົກລົງປົງໃຈກໍມາແຕ່ງມາໝັ້ນມາຂໍເນາະ. ແມ່ນ. ໂອ້ ໂດຍ ໂດຍ ໂດຍ. ຄືນ້ອງອອກມາເປີດໃຈມື້ນີ້ນ້ອງລະ. ໂດຍ. ມັກຜູ້ບ່າວທາງໃດຊະນ້ອງ? ທາງໃດກໍໄດ້ເບິດ. ເລື່ອງອາຍຸເພິ່ນເດ? ອາຍຸກໍປະມານ 70 ລົງມາ. 70 ລົງມາເນາະ. 30 20 30 ປາຍ. 35 70. ແມ່ນ. ອ່ະ ກໍແລ້ວແຕ່ບຸກຄົນທີ່ຊິເຂົ້າມາລົມເນາະ ວ່າຊັ້ນຊະເນາະ. ແມ່ນ. ໂດຍ. ຖ້າລົມກັນແລ້ວເຂົ້າໃຈກໍສາມາດລົມໄດ້ເນາະ. ໂດຍ. ຄືມັກຜູ້ບ່າວລຸ້ນໃຫຍ່ແທ້ນ້ອງລະ? ກໍເພິ່ນເຂົ້າໃຈເຮົາຫຼາຍກວ່າໄວລຸ້ນອີ່ຫຍັງຫັ້ນນະ. ຜູ້ໃຫຍ່ເຂົ້າໃຈກວ່າ. ສະແດງວ່າເຄີຍລົມມາແລ້ວໄວລຸ້ນນີ້? ແມ່ນ. ໂອ້ ໂດຍ ກໍເລີຍຂໍເປັນລຸ້ນໃຫຍ່ເນາະ. ແມ່ນ. ແຕ່ຄືນ້ອງນີ້ເຄີຍສ້າງຄອບຄົວມາແລ້ວແມ່ນບໍ່? ເຄີຍ. ເຄີຍເນາະ. ເພື່ອ FC ມາໃໝ່ເພິ່ນບໍ່ຮູ້. ເຄີຍ ເຄີຍ. ມີລູກບໍ່? ມີຜູ້ໜຶ່ງ. ໂອ້ ໂດຍ ທຸກຄົນເນາະ ເພິ່ນກໍມີລູກຢູ່ຄົນໜຶ່ງ. ຖ້າ FC ເກົ່າເພິ່ນຄືໜ້າຊິຮູ້ຢູ່ດອກເນາະ. ແຕ່ການມາເປີດໃຈຮອບນີ້ ຖ້າວ່າຄົນທີ່ນ້ອງເຄີຍລົມເນາະທີ່ຜ່ານມາ ແລ້ວເພິ່ນຢາກກັບມາລົມອີກນີ້ ຊິວ່າແນວໃດ? ໄດ້ ໄດ້ ໄດ້ແມ່ນບໍ່? ຕ້ອນຮັບສະເໝີ. ຕ້ອນຮັບສະເໝີ. ກໍສະແດງວ່າຄົນທີ່ລົມທີ່ຜ່ານມາກໍມັກຢູ່ເນາະ. ແມ່ນ. ແຕ່ວ່າເຂົາເພິ່ນງຽບໄປແມ່ນບໍ່? ແມ່ນ. ໂອ້ ໂອ້ ໂດຍ ແລ້ວນ້ອງມັກຜູ້ຊາຍແບບໃດຊະນ້ອງລະ? ຊາຍບໍ່ມີສະເປັກ. ບໍ່ມີສະເປັກ. ໂດຍ ບໍ່ມີສະເປັກ. ບໍ່ວ່າຜູ້ງາມປານນີ້ ບໍ່ມີສະເປັກ ແບບມັກຄົນນິໄສດີ. ນິໄສດີນີ້ຜ່ານເລີຍ. ໂດຍ ຮັກແພງເຮົາ. ໂອ້ ນິໄສດີແຕ່ບໍ່ຫຼໍ່ກໍຜ່ານບໍ່? ແມ່ນ ແມ່ນ ຜ່ານ ບໍ່ເລືອກຄົນທີ່ໜ້າຕາ. ໂອ້ ຫຸ່ນຮອຍເພິ່ນເດຊະ? ໄດ້ເບິດ. ອ້ວນກໍເອົາບໍ່ນ້ອງລະ? ໄດ້. ມີເນື້ອມີເຄົ້າກໍເອົາບໍ່? ບໍ່ຢາກມີຫຼາຍໄດ໋ ຢ້ານ. ພໍດີພໍງາມຊະເນາະ. ເນາະ. ເອົາຕາມຄວາມເປັນຈິງທີ່ເຮົາຮັບໄດ້ເນາະ. ແຕກຕ່າງກັບສາລະນ້ອຍ. ກໍຄືວ່າຫັ້ນແຫຼະ ຄົນທີ່ຊິເຂົ້າມາລົມນ້ອງນີ້ກໍຄືນ້ອງເປັນຄົນເລືອກເນາະ ນ້ອງເປັນຄົນຄຸຍ ນ້ອງຊິຮູ້ວ່າຜູ້ຊາຍຄົນນີ້ເປັນແນວໃດແນວໃດເນາະ. ໂດຍ. ນັ້ນແຫຼະ ຈັ່ງໃດກໍແລ້ວແຕ່ ເຮົາກໍຖາມເພື່ອໄວ້ ເພື່ອວ່າບາງຄົນກໍຢາກຮູ້ ມັກຜູ້ຊາຍແບບໃດແບບໃດ ບາງຄົນບໍ່ກ້າລົມຫັ້ນນະ. ໂດຍ ເພິ່ນຄືຜູ້ງາມແທ້ ເພິ່ນຄືຊິເລືອກເນາະ ປະມານນີ້ຫັ້ນນະ. ສ່ວນຫຼາຍກໍຄິດແບບນີ້. ໂດຍ ບໍ່ໄດ້ເລືອກ ບໍ່ໄດ້ເລືອກເນາະ. ທັກມາໄດ້. ໂດຍ. ໂດຍ. ແຕ່ວ່າຄົນທີ່ທັກເຂົ້າມານີ້ ເພິ່ນອາດຈະເຄີຍມີລູກມີເມຍກໍໄດ້ຄືກັນເນາະ. ໂດຍ ໄດ້. ຄືນ້ອງມີລູກໜຶ່ງ ແຕ່ວ່າເພິ່ນມີລູກສາມລູກສີ່ນີ້ເດ້ຊະ? ໄດ້ ໄດ້ ໄດ້. ໂອ້ ຖືວ່າເລື່ອງລູກນີ້ບໍ່ເປັນບັນຫານ້ອງຫຼ້າເນາະ. ຂໍແຄ່ວ່າເຮົາມັກຮັກກັນເນາະ. ໂດຍ. ໂດຍ ແບບຜູ້ຊາຍກິນເຫຼົ້າກິນເບຍສູບຢາແບບນີ້ເດ້ຊະນ້ອງຫຼ້າ? ໄດ້. ໂອ້ ບໍ່ໄດ້ຕິເພິ່ນບໍ່? ບໍ່ໄດ້ຕິ ບໍ່ແມ່ນຊິກິນແທ້ກິນວ່າກໍກິນແບບອັນນັ້ນ ກິນພໍຫອມປາກຫອມຄໍເນາະ. ຈຶ່ງຊື້ມາແຊ່ໄວ້ຕູ້ເຢັນບໍ່? ຍັງກິນລົງທາງມາພຸ້ນນະ. ແຕ່ວ່າອະນຸໂລມຢູ່ເນາະ ເລື່ອງການກິນເຫຼົ້າກິນເບຍເນາະ. ໂດຍ. ຄົນສູບຢາເດ້? ໄດ້ ໄດ້ເນາະ. ໂດຍ. ແບບນີ້ ບາງຄົນເນາະ ເພິ່ນກໍບໍ່ໄດ້ງາມແຕ່ໜ້າຕາ ເພິ່ນກໍໃຈດີນຳເດ້ທຸກຄົນເນາະ ເພິ່ນບໍ່ໄດ້ຈຳກັດວ່າຫ້າມໂນ່ນຫ້າມນີ້ເນາະ. ໂດຍ. ຫຼັກໆຄືຜູ້ຊາຍເຈົ້າຊູ້ນີ້ ບໍ່ເອົາ ບໍ່ເອົາ ຢ່າວ່າອະນຸຍາດນີ້ ໄດ້ ຢ່າວ່າ ຍົກເວັ້ນຜູ້ຊາຍເຈົ້າຊູ້ເນາະ. ໂດຍ. ອາຊີບເພິ່ນເດ້ ມັກແບບໃດ? ກະໄດ້ເບິດ ໄດ້ເບິດ. ໂດຍ ໄດ້ເບິດ. ຢ້ານບໍ່ມີໃນໃຈ ໂອ້ ມັກຜູ້ບ່າວເຮັດງານນັ້ນ ມັກຜູ້ບ່າວເປັນແນວນີ້ ຢ້ານບໍ່ມີ. ວ່າຕຳຫຼວດບໍ່ ໄດ້ເບິດ. ບໍ່ ກະເຮົາກໍບໍ່ໄດ້ມີວຽກມີງານເດ້ ເຮົາກໍເຮັດວຽກອັນຂາຍເລກ ເຮົາກັບເພິ່ນກໍບໍ່ແມ່ນວ່າຊິມີໜ້າມີຕາ. ໂອ້ ຮັບໄດ້ເບິດ. ປັດຈຸບັນນີ້ນ້ອງຂາຍເລກບໍ່? ໂດຍ. ໂອ້ ຂາຍທຸກມື້ບໍ່ນ້ອງລະ? ໂດຍ. ໂອ້ ຂາຍທຸກມື້ເນາະ. ເປັນແມ່ເອງບໍ່ ຫຼືວ່າກິນເປີເຊັນ? ຮັບ. ກິນເປີເຊັນບໍ່? ເປີເຊັນ ກິນເປີເຊັນ. ໂອ້ຍເນາະ ກິນເປີເຊັນ. ແສນໜຶ່ງເທົ່າໃດນ້ອງລະ? ແສນໜຶ່ງກໍ 8000 ດຽວນີ້ຄ່ະ. ແສນໜຶ່ງຕໍ່ 8000 ມື້ໜຶ່ງນີ້ນ້ອງໄດ້ເທົ່າໃດເປີເຊັນນີ້? ໂອ້ຍ 50 ຢ່າງຕ່ຳກໍ 50. ແມ່ນຢູ່ເນາະ ເພາະວ່າເພິ່ນຈະໄດ້ສີ່ຫ້າແສນເນາະ ບາງເທື່ອເນາະ ກໍດີຢູ່. ໂອ້ ຕໍ່ມື້ເນາະ. ແຕ່ວ່າເວົ້າຕົງໆ ຄືເປີເຊັນນ້ອຍເນາະ. ແມ່ນ. ເວົ້າຕົງເດ້ ນັ່ງຂາຍເລກນີ້ກໍເບິດມື້ນີ້ກໍ ຫ້ວຍ ບາງທີກໍບໍ່ຮອດແມ່ນບໍ່? ແມ່ນ. ແຕ່ກໍ ເພາະວ່າຄົນຂາຍເລກນີ້ບໍ່ແມ່ນນ້ອຍໆເນາະ. ແມ່ນ ຄົນຂາຍເລກຫຼາຍດຽວນີ້ຄ່ະ. ໃຜກໍຂາຍ. ແຕ່ສ່ວນຫຼາຍເຂົາເລືອກຊື້ຄົນງາມ ໆ. ແມ່ນຢູ່. ແມ່ນແຫຼະ. ສະແດງຜູ້ບ່າວນຳບ້ານນີ້ບໍ່ຫຼາຍເນາະ. ບໍ່ມີ ບໍ່ມີ. ໂດຍ ສາວຂາຍເລກທຸກຄົນເນາະ. ແຕ່ວ່ານ້ອງບໍ່ຢາກໄປເຮັດງານທາງໃດບໍ່? ກໍຢາກໄປ. ຢາກໄປເຮັດງານຢູ່ໃສລະ? ກໍຢາກເຮັດງານຢູ່ໄທ. ເຄີຍໄປບໍ່? ເຄີຍ ເຄີຍໄປ. ເຄີຍໄປຢູ່ເນາະ. ໂດຍ. ກໍສະແດງວ່າຖ້າໄປລອບນີ້ກໍບໍ່ຕ້ອງເຮັດບັດເຮັດຫຍັງແມ່ນບໍ່? ແມ່ນ. ມີແລ້ວ ມີພ້ອມ. ຖ້າແບບນີ້ເດ້ຊະ ເພິ່ນເອົາໄປເປັນສະໃພ້ເລີຍນີ້ ໄປບໍ່? ໄປ ໄປ. ການສ້າງຄອບຄົວນີ້ ເວົ້າງ່າຍໆ ຈະຖາມກໍຄືເຈົ້ານີ້ສາມາດອອກເຮືອນອອກຊານໄດ້ບໍ່? ໄດ້ ອອກໄດ້. ບາງທີ ກໍທ່ຽວໄປທ່ຽວມາແບບນີ້ເດ້ ອອກໄດ້. ບາງທີເນາະ ບາງທີແມ່ຍ່າເຫັນຄລິບ ເອົ້າ ລູກໃພ້ ໃນລູກໃພ້ປະມານນີ້ນະ ແຕ່ວ່າເປີດຮ້ານຂາຍເຄື່ອງນີ້ໄດ້ໄປຊ່ອຍຈັ່ງຊີ້ນະ ມາສູ່ມາຂໍມາແຕ່ງໃຫ້ລູກຊາຍລາວກໍມີເດ້ເນາະ. ແມ່ນ. ນ້ອງມີຄວາມພ້ອມບໍ່ນ້ອງລະ? ພ້ອມ ພ້ອມ. ໂອ້ ຖືວ່າພ້ອມຄັກແນ່ເນາະ. ຕອນນີ້ນ້ອງອາຍຸຈັກປີເກາະ? 21. 21 ໃນການ 21 ປີນີ້ຄືພ້ອມມີຄອບຄົວໄດ້ແມ່ນບໍ່? ແມ່ນ. ຖ້າເຈີເນາະ. ໂດຍ. ອອກໄປເລີຍ. ໂດຍ. ເປີດໃຈພ້ອມສະຫຼະໂສດ ເວົ້າງ່າຍໆກັນເນາະ. ໂດຍ. ແຕ່ຄຳວ່າສະຫຼະໂສດ ຖ້າລົມຜູ້ບ່າວ ຊິຄຸຍກັນດົນບໍ່? ດົນ ດົນ ກະປະມານ 4-5 ເດືອນ. 4-5 ເດືອນ. ຖ້າຊິພ້ອມກະ ໂອ້ 4-5 ເດືອນສາມາດແບບມາໝັ້ນມາຂໍໄດ້ເນາະ. ໂດຍ. ອໍ ຊິໄດ້ຮູ້ໄດ້ໃຈໃຈຄໍເພິ່ນເນາະນ້ອງຫຼ້າເນາະ. ໂດຍ. ບໍ່ແມ່ນຄຸຍປຸບມາຂໍປັບກໍບໍ່ໄດ້ເນາະ. ໃຈຮ້ອນເດ້. ແຕ່ວ່າການຄຸຍນີ້ ຖ້າຄຸຍກັນແລ້ວເນາະ ແລ້ວນັດເຈີກັນຊິໄດ້ບໍ່? ໄດ້ ໄດ້. ໂອ້. ໄປເຈີຝັ່ງໄທ ຫຼືມາເຈີຝັ່ງລາວໄດ້ໝົດບໍ່? ໄດ້. ໂດຍ. ທາງນ້ອງສຸກມີພີ່ນ້ອງຈັກຄົນຊັ້ນນ້ອງຫຼ້າ? ສີ່ຄົນ. ສີ່ຄົນ. ໂອ້ ມີໃຜແດ່ນ້ອງຫຼ້າ? ມີເອື້ອຍ ມີອ້າຍ. ມີເອື້ອຍ ມີສອງ. ໂອ້. ເອື້ອຍສອງຄົນ ອ້າຍຄົນໜຶ່ງ. ນ້ອງນີ້ເປັນລູກສາວຫຼ້າບໍ່? ໂດຍ. ເພິ່ນສ້າງຄອບຄົວໝົດແລ້ວບໍ່? ໂດຍ. ອໍ. ຈ້າ ເປັນລູກສາວຫຼ້າ ພໍ່ແມ່ຮັກຫວງອີກເນາະ. ມູນກະຂອນບໍ່ ລູກສາວຫຼ້າ? ເພິ່ນວ່າໄດ໋ ລູກສາວຫຼ້າ ພໍ່ກໍຮັກແມ່ກໍຫວງເນາະ. ແມ່ນ. ແບບຄືສົມມຸດວ່ານ້ອງໄປນຳສາມີແບບນີ້ ທາງພໍ່ແມ່ເພິ່ນກໍໂອເຄບໍ່ນ້ອງຫຼ້າ? ໂອເຄ. ເອີ ເພາະວ່າທ່ຽວໄປທ່ຽວມາເດ້. ໂດຍ. ມື້ຕໍ່ມື້ບໍ່ ຫຼືເດືອນຕໍ່ເດືອນ? ໂອ້ຍ ເດືອນຕໍ່ເດືອນ ປີໜຶ່ງກໍໄດ້. ມື້ຕໍ່ມື້ຄືຊິບໍ່ໄຫວເດ້ເນາະນ້ອງເນາະ. ບາງຄົນ ບໍ່ໄດ້ເຮັດຫຍັງແຫຼະ ບາງຄົນບໍ່ເຂົ້າໃຈເດ້ ເຮັດໄປເຮັດມາ. ໂດຍ ໂດຍ. ມື້ນີ້ກໍຢູ່ແຄມທາງເນາະ ມີສຽງລົດແດ່ທຸກຄົນເລີຍ ມີສຽງລົດລົບກວນແດ່ເດີເນາະ. ອາດຈະແບບບາງທີກໍຈັກເວົ້າຫຍັງກັນຖືກນ້ອງຢູ່ ກໍຕ້ອງຂໍໂທດຂໍອະໄພນຳ FC ຫຼາຍໆເນາະ. ຄືນ້ອງເປັນຄົນອາລົມດີບໍ່ ຫຼືວ່າ? ແມ່ນ ມັກຫົວ. ມັກຫົວເນາະ. ບໍ່ແມ່ນວ່າມາຖ່າຍຄລິບໃຫ້ນ້ອງເພິ່ນຍິ້ມເພິ່ນຫົວຕະຫຼອດເນາະ. ເຮົາ ແມ່ນ ເຮົາຖາມແບບຈິງຈັງ ເພິ່ນກໍຍັງມີອາລົມຫົວຫັ້ນນະ. ເອີ ຄົນນີ້ກໍຊິຖືກສະເປັກໜຸ່ມໆຫຼາຍໆຄົນຢູ່ແລ້ວເນາະ. ຖ້າວ່າໄດ້ຄຸຍແລ້ວຄືຊິບໍ່ເຫງົາເນາະ. ແມ່ນ. ໂດຍ. ຮ້າຍຄຽດງ່າຍຢູ່ບໍ່? ບໍ່ ບໍ່ຄ່ອຍຮ້າຍ ບໍ່ຄ່ອຍຄຽດ. ໂອ້ ປ້າດ ແບບນີ້ແຫຼະຜູ້ບ່າວມັກເນາະ. ຍິ້ມຕະຫຼອດຊິ. ຊິໄດ້ໃຈເພິ່ນແລ້ວເນາະຊັ້ນນະ. ໂດຍ. ເຮັດຫຍັງກໍມາ ເຮັດຫຍັງກໍບໍ່ຄຽດເນາະ. ບໍ່ປາກນຳຊື່ໆບໍ່? ແມ່ນ ແມ່ນ. ແມ່ນ ບໍ່ຄຽດ. ມັນກໍຊິມີຫຼາຍວິທີເນາະ. ເອີ ໂດຍ. ຄືຊ່ວງນີ້ກໍພໍມີເວລາເນາະ ຄຸຍກັບຜູ້ບ່າວຢູ່ເນາະ. ໂດຍ. ສະດວກ ອັນແບບສະດວກເນາະ ແບບລະຫວ່າງຂໍ້ຄວາມບໍ່ ຫຼືວ່າໂທວິດີໂອນີ້ນະ? ສະດວກຢູ່. ໄດ້ໝົດແມ່ນບໍ່? ບາງຊ່ວງ ໄດ້ ໄດ້. ອໍ ໂດຍ. ປັດຈຸບັນນີ້ລູກນ້ອງຈັກປີແລ້ວຊະນ້ອງລະ? 2 ປີປາຍແລ້ວ. 2 ປີປາຍເນາະ. ໂອ້ 2 ປີຍັງກິນນົມບໍ່? ກິນ. ນົມກ່ອງບໍ່? ໂດຍ. ຄັນຊິກິນນົມແມ່ຄືຊິບໍ່ໄດ້ກິນເນາະ. ແມ່ລ້ຽງດ່ຽວ ລູກໜຶ່ງກໍຄືແບບວ່າຍັງງາມເນາະ. ເດັກເໝັນເລີຍ. ອີຫຍັງເຮີ້ຍ? ເດັກເໝັນ. ໂອ້ ຈຳເລີຍວ່າສຳພາດເລກ ແລ້ວຊວນຊື້ເລກແລ້ວບັດນີ້ເນາະ. ບໍ່. ເລກໄທອອກແລ້ວ. ເລກໄທອອກແລ້ວບໍ່ ສະເໝີຍ? ເວົ້າຫຼາຍ ໂດຍ ເວົ້າຫຼາຍເນາະ ບາງທີ FC ຢາກຮູ້ເລື່ອງລາວຂອງນ້ອງເພິ່ນເນາະ ຖາມມາ ແມ່ນ ເພິ່ນຊິມາຕັດລຳຊິບໍ່ໄດ້ນະນ້ອງເນາະ. ແມ່ນ. ຕັ້ງແຕ່ນ້ອງເປີດໃຈມານີ້ ເຄີຍມີຄົນມາຫານ້ອງບໍ່? ຍັງບໍ່ເຄີຍມີ. ເຄີຍໄປບໍ່? ຍັງ. ເຄີຍມີຄົນນັດບໍ່? ຍັງບໍ່ເຄີຍມີເລີຍ. ໂອ້ ແປກແທ້. ແບບຄືນ້ອງເຄີຍລົມຜູ້ບ່າວອາຍຸສູງສຸດກໍເທົ່າໃດນ້ອງລະ? 50 ປາຍ. 50 ປາຍບໍ່? ໂດຍ. ໃນຊ່ວງນັ້ນລົມຈັກຄົນໃນຊ່ວງນັ້ນ? ຄົນດຽວ. ພໍຈັ່ງວ່າ ຍັງງຽບ ຜູ້ໜຶ່ງກໍງຽບໄປເລີຍເນາະ. ລອບນີ້ແຫຼະ ຊິຄຸຍຈັກຄົນລອບນີ້ ແບບຄຸຍເບິ່ງໃຈກັນນີ້ນະ? ກະຄຸຍໆກັນໄປກ່ອນ. ແບບຜູ້ໃດເຂົ້າມາກໍຄຸຍໆເນາະ. ໂດຍ. ແຕ່ວ່າຖ້າວ່າໝັ້ນໃຈກັບຜູ້ນີ້ ຈັ່ງວ່າ ປິດຄິດປິດໃຈກັບຜູ້ນີ້ເນາະ. ໂດຍ. ອໍ ໂດຍ. ນີ້ແຫຼະເພິ່ນວ່າຄຸຍຄົນດຽວ ເວລາໄປກໍໄປເລີຍເນາະ. ແມ່ນ. ບໍ່ເຫຼືອໃຜ. ຄຸຍສຳລອງໄວ້ບັດນີ້ ແນະນຳໄວ້ເນາະ. ໂດຍ. ຄຸຍສຳລອງໄວ້ ເພື່ອຫຍັງ? ເພື່ອວ່າເຮົານີ້ກໍ ສົມມຸດວ່າຜູ້ນີ້ເພິ່ນມີພໍ້ຜູ້ໃໝ່ ວ່າຊັ້ນຊະເນາະ. ໂດຍ. ເຮົາກໍຍັງມີຜູ້ນີ້ຄຸຍຕໍ່ ປະມານນີ້ຫັ້ນນະ. ຫຼືຖ້າຫາກວ່າເພິ່ນບອກວ່າ ອ້າຍນີ້ໂອເຄເນາະ ໂອເຄກັບນ້ອງ ແບບປິດໃຈໃຫ້ອ້າຍໄດ້ບໍ່ ນ້ອງຈັ່ງຄ່ອຍຕັດສິນໃຈບັດນີ້. ໂດຍ. ເນາະ. ຄືນ້ອງກໍມີປະສົບການການຄຸຍຄົນດຽວມາແລ້ວ ງຽບໄປນີ້ແຫຼະ ເຮັດໃຫ້ເປັນໂສດຈັ່ງຊີ້ແຫຼະເນາະ. ໂດຍ. ປົກກະຕິເຄີຍໄປຫຼິ້ນໄປທ່ຽວທາງໃດຢູ່ບໍ່ນີ້? ບໍ່ຄ່ອຍໄດ້ໄປປານໃດ. ຢູ່ແຕ່ຂາຍເລກໃນເຮືອນນີ້? ໂດຍ. ເລກຫຍັງຄືອອກທຸກມື້ແທ້? ເລກລາວ ເລກຫວຽດ. ເລກຫວຽດອອກທຸກມື້. ເລກຫວຽດທຸກມື້. ໂອ້ ໂດຍ. ຖ້າຜູ້ບ່າວຢາກຊື້ຊ່ອຍນີ້ກໍໄດ້ບໍ່? ໄດ້. ທາງພຸ້ນ ທາງຜູ້ບ່າວໄທເນາະ. ຢູ່ໄກເດ້ເນາະ ຕິດໜີ້ບໍ່ໄດ້ເດ້ນ້ອງຫຼ້າເນາະ. ແມ່ນ ບໍ່ມີເງິນສົ່ງແມ່ນະ. ໂດຍ. ນ້ອງ ຊື້ 100 ໂອນ 100 ມີຄ່າທຳນຽມເລີຍ ປະມານນີ້ນະ. ໂດຍ ໂດຍ. ຄ່າທຳນຽມບໍ່ມີເລີຍ. ໂດຍ. ກໍຕາມນັ້ນແຫຼະທຸກຄົນເນາະ. ໂດຍ. ຄືມາອັບເດດ ກໍຄືວ່າຮູ້ເພິ່ນ ນ້ອງເພິ່ນໂສດແລ້ວ ບາງຄົນກໍຖາມຫາ. ໂດຍ. ເຄີຍຖ່າຍຄລິບດົນໆດອກ ເພິ່ນຊິອອກມາຖ່າຍເພິ່ນນີ້ເນາະ. ກໍບໍ່ຮູ້ວ່າເປັນເພາະຫຍັງ ເພິ່ນຄຸຍ ຫຼືວ່າເພິ່ນອາຍຫຍັງກໍບໍ່ຮູ້ເນາະ. ອາຍກ້ອງ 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 ກໍເລີຍບໍ່ຄ່ອຍໄດ້ອອກ. ໂດຍ. ຄືຊິເຫງົາແຮງແລ້ວມື້ນີ້ເນາະ. ເປັນຈັ່ງໃດ ອັນທາງການຕິດຕໍ່ ຖາມກ່ອນຈັກໜ່ອຍ. ລາຍ ມີລາຍ. ມີລາຍ ລາຍຢ່າງດຽວບໍ່? ໂດຍ. ເຟສບໍ່ໄດ້ຫຼິ້ນ ກັບແອັບ ມີແອັບ ມີ ລາຍກັບວັອດແອັບເນາະ. ໂດຍ. ສອງຢ່າງເນາະ. ໂອ້ ກໍຊິໄດ້ຜູ້ບ່າວທາງລາຍ ຫຼືທາງວັອດແອັບແຫຼະບັດນີ້. ໂດຍ. ກໍຕາມນັ້ນແຫຼະທຸກຄົນເນາະ ຜູ້ໃດຢາກຮູ້ຫຍັງເລື່ອງລາວເພີ່ມເຕີມກໍທັກທາຍເຂົ້າມາຫານ້ອງເພິ່ນໄດ້ ໄປລົມກັນເບິ່ງເນາະ. ໂດຍ. ຊິໄດ້ເປັນຊູ້ເປັນແຟນ ເປັນພີ່ເປັນນ້ອງກໍແລ້ວແຕ່ບຸນວາສະໜາເນາະ. ໂດຍ. ທາງເຮົາກໍຊິໄດ້ຂໍຈົບຄລິບ ແລ້ວກໍຂໍຕົວກັບກ່ອນ ພົບກັນໃນມື້ໜ້າເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ.